ະເອ ອັນທີ່ຮັກ ດຽວຂ້ອຍຂໍອອກໄປຫາສ່ຽວກີ້ກ່ອນເດີ ພໍດີມີວຽກໜ້ອຍໜຶ່ງ. ໂດຍ ຮີບໄປຮີບມາເດີ ອາຫານກໍໃກ້ຊິແລ້ວແລ້ວ. ໂອເຄ ໄປກ່ອນ. ໂດຍ. ຄ່ຳປານນີ້ແລ້ວ ເປັນຫຍັງຄືບໍ່ທັນມາວະ? ຕ້ອມ. ໂຊລາ ອັນມື້ນີ້ຂ້ອຍຂໍອອກໄປວຽກກັບອັນສ່ຽວກີ້ເດີ. ວຽກຫຍັງອີກລະ ຄືໄປດຸແທ້? ພໍດີຢູ່ບ້ານມັນມີບັນຫາໜ້ອຍໜຶ່ງນະ ເລີຍຕ້ອງອອກໄປຊ່ວຍ. ນີ້ ມັນມາຮັບແລ້ວ ດຽວອອກໄປກ່ອນເດີ. ໂອ້ຍ ອາໂຫຼ ດຽວເຮົາອອກໄປຫາ. ໂອເຄ ໂອເຄ. ອັນ ໂຊລາ ດຽວຂ້ອຍອອກໄປຫາໝູ່ກ່ອນເດີ ພໍດີອີກີ້ມັນໂທມາ. ບໍ່ຕ້ອງໄປ. ບໍ່ໄປບໍ່ໄດ້ ອັນນັ້ນໝູ່ຂ້ອຍໃດ໋. ຖາມຄຳດຽວ ເຈົ້າຊິເລືອກໝູ່ ຫຼື ຊິເລືອກຂ້ອຍ? ເວົ້າແນວນີ້ໝາຍຄວາມວ່າຈັ່ງໃດ? ເຈົ້າຮູ້ບໍ່ ຂ້ອຍສັງເກດມາຫຼາຍເທື່ອແລ້ວໃດ໋ ບໍ່ແມ່ນເຈົ້າກັບມັນລັກໄປມີຫຍັງກັນແລ້ວຫວາ? ອ້າວ ໂຊລາ ມີເຫດຜົນແດ່ແມ. ເຈົ້າກໍປານບໍ່ຮູ້ວ່າຂ້ອຍກັບມັນນະເປັນສ່ຽວກັນມາແຕ່ໃດແລ້ວ. ອີກຢ່າງກໍເຫັນຢູ່ວ່າມັນເຄີຍຊ່ວຍເຫຼືອເຮົາຢູ່ຕະຫຼອດ. ມາບັດນີ້ມັນມີເລື່ອງ ເຮົາກໍຕ້ອງໄດ້ໄປຊ່ວຍເຫຼືອມັນຄືນ. ຊ່ວຍຫຍັງກະດັກກະດໍ ເບິດມື້ເບິດເວັນ. ຂ້ອຍຖາມແທ້ ເຈົ້າກໍເຫັນຫົວຂ້ອຍຢູ່ຫວາ? ເຈົ້າບໍ່ຕ້ອງຫາເລື່ອງໄດ້ບໍ່? ຂ້ອຍຍັງຟ້າວໄປນະ. ຢຸດ! ກັບມາຕອບຄຳຖາມກ່ອນ. ເຈົ້າຢ່າບັງຄັບໃຫ້ຂ້ອຍຕ້ອງໄດ້ເວົ້ານະ. ຕອບ. ເຈົ້າຊິເອົາແບບຊີ້ແທ້ໆແມ່ນບໍ່? ກໍໄດ້ ຂ້ອຍເລືອກໝູ່. ຄືດີແລ້ວຫວາ? ຮັລໂຫຼ ສ່ຽວ ອອກມາຫາກູແດ່ດູ. ກູມີເລື່ອງໃຫ້ມຶງຊ່ວຍ. ກູບໍ່ຮູ້ຊິເຮັດແນວໃດລະ ກູບໍ່ຮູ້ຊິຫາໃຜລະ. ອອກມາຫາກູແດ່ເດີ. ໂອເຄ ໂອເຄ ໂຕບໍ່ຕ້ອງຫ່ວງເດີ ດຽວກັນຊິຊ່ວຍໂຕເອງ. ດຽວຊິອອກໄປດຽວນີ້ແຫຼະ. ຂ້ອຍຄິດມາຫຼາຍເທື່ອແລ້ວແຫຼະ ທີ່ຂ້ອຍເລືອກໝູ່ຫັ້ນນະ. ຢ່າງໜ້ອຍກໍຄືມື້ນີ້ແຫຼະ ມື້ທີ່ເຈົ້າບອກເລີກຂ້ອຍ ມື້ທີ່ເຈົ້າຖິ້ມຂ້ອຍ ຂ້ອຍກໍຍັງມີໝູ່ທີ່ຢູ່ຂ້າງໆ. ແຕ່ຖ້າໃຫ້ຂ້ອຍເລືອກຄົນນິໄສຄືເຈົ້າ ເລືອກແຟນຄືເຈົ້າ ຄົນເຫັນແກ່ຕົວຄືເຈົ້າ ຖ້າຄົບກັນໄປຫັ້ນນະ ຊີວິດຂ້ອຍກໍຄືຊິບໍ່ຈະເລີນດອກ. ເທົ່ານີ້ແຫຼະ.